7 ເດືອນປີ 2026 ໄດ້ອະນຸຍາດການລົງທຶນກິດຈະການສຳປະທານ 34 ໂຄງການ, ມູນຄ່າ 8.5 ຕື້ໂດລາສະຫະລັດ. ທ່ານ ສະເຫຼີມໄຊ ກົມມະສິດ ໄດ້ລາຍງານຕໍ່ກອງປະຊຸມວຽກງານສົ່ງເສີມ ແລະ ຄຸ້ມຄອງການລົງທຶນທົ່ວປະເທດຄັ້ງທີ 1 ໃນວັນທີ 12 ສິງຫາ 2026 ວ່າ ໃນໄລຍະຜ່ານມາ, ພັກ ແລະ ລັດຖະບານໄດ້ຕີລາຄາສູງຕໍ່ບົດບາດການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ, ເຊິ່ງນັບແຕ່ລັດຖະບານໄດ້ເປີດກວ້າງການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ, ລັດຖະບານໄດ້ມີການປັບປຸງນິຕິກຳ ແລະ ນະໂຍບາຍເພື່ອໃຫ້ສອດຄ່ອງກັບເງື່ອນໄຂ ແລະ ຄວາມຮຽກຮ້ອງຕ້ອງການຂອງການພັດທະນາແຕ່ລະໄລຍະ, ເພື່ອແນໃສ່ເຮັດໃຫ້ການລົງທຶນຂອງພາກເອກະຊົນປະກອບດ້ານວິຊາການ ແລະ ແຫຼ່ງທຶນສຳຄັນ ແລະ ສາມາດດຶງດູດການລົງທຶນໄດ້ຢ່າງຕໍ່ເນື່ອງ, ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ ນັບແຕ່ປີ 1989 ຮອດປັດຈຸບັນ ບັນລຸ 5,394 ໂຄງການ, ມູນຄ່າ 65.5 ຕື້ໂດລາສະຫະລັດ. ໃນນັ້ນ, ການລົງທຶນພາຍໃນສະເພາະກິດຈະການຄວບຄຸມ ແລະ ສຳປະທານກວມເອົາ 23% ຂອງການອະນຸມັດການລົງທຶນທັງໝົດ. ຜູ້ລົງທຶນຕ່າງປະເທດທີ່ເຂົ້າມາລົງທຶນຫຼາຍກວ່າໝູ່ ແມ່ນມາຈາກ ໜຶ່ງ ສປ ຈີນ 970 ໂຄງການ, ມູນຄ່າ 15 ຕື້ໂດລາສະຫະລັດ, ສອງ ສສ ຫວຽດນາມ 441 ໂຄງການ, ມູນຄ່າ 12.7 ຕື້ໂດລາສະຫະລັດ, ສາມ ລາຊະອານາຈັກໄທ 666 ໂຄງການ, ມູນຄ່າ 6.9 ຕື້ໂດລາສະຫະລັດ. ສະເພາະ 7 ເດືອນຂອງປີ 2026 ນີ້ ໄດ້ອະນຸມັດການລົງທຶນໃນກິດຈະການສຳປະທານ ແລະ ບັນຊີກິດຈະການຄວບຄຸມທັງໝົດ 34 ໂຄງການ, ມູນຄ່າ 8.5 ຕື້ໂດລາສະຫະລັດ, ເມື່ອທຽບໃສ່ໄລຍະດຽວກັນຂອງປີ 2025 ເພີ່ມຂຶ້ນ 68% ແລະ ການນຳເຂົ້າທຶນຕົວຈິງບັນລຸ 1 ຕື້ກວ່າໂດລາສະຫະລັດ.